ກິນຢ່າງມ່ວນຢ່າງມີຄວາມສຸກນະ ດົນໆເຈີກັນເທື່ອນະ ປີໜຶ່ງເຈີກັນເທື່ອໜຶ່ງ ຍັງດີຢູ່ໄທນະ ເຈີກັນໄດ້ ຄັນຢູ່ບ້ານແມ່ ໂອ້ ຢູ່ໃຜຢູ່ມັນ ບໍ່ຄ່ອຍເຈີກັນ. ບັດນັ້ນຕົ້ມສຸກລະພາກັນນັ່ງກິນເມົາມອຍກັນໄປ ມ່ວນໆ. ເວົ້າເລື່ອງແຈ່ວສີສວນນີ້ ແຕ່ກີ້ເນາະ ແບບມັນກະຍົກໂປ້ຫັ້ນແຊບໆເດ້ ເຂັ້ມຂຸ້ນເດ້ ບັດດຽວນີ້ລະບໍ່ແຊບ ບໍ່ແຊບ ມັນຕ່າງນະ ເຂົາເຈົ້າເຮັດແບບໃໝ່ຫັ້ນນະ ມັນບໍ່ແຊບ ລະມັນກະເຄັມໆ ບໍ່ເຜັດບໍ່ຫຍັງ ລະມັນກະແບບມັນມີອັນຫຍັງນະ ນ້ຳມັນຫັ້ນນະ ແບບມັນອອກເມືອກຫັ້ນນະ ມັນມີແບບ ເພິ່ນເອີ້ນວ່າແມ່ນຫຍັງຫວາ ແຕ່ແບບສາວສອນຊື້ນີ້ ມັນຄັກເດ້ ມັນບໍ່ອອກແບບມີໄຂ່ຫັ້ນນະ ມັນຄັກ ລະມັນກະເຜັດເຂັ້ມຂຸ້ນເດ້ ບັກຄັກໆ. ກ່ອນກິນຕົ້ມເສສວນນະ ກິນໄປຍົກໜຶ່ງແລ້ວພາກັນຕຳປາໝຶກກິນ ກິນອີ່ມແທ້ອີ່ມວ່າ ບັດມາກິນຕົ້ມເສສວນ ມັນກະບໍ່ຄ່ອຍຢາກປານໃດ ແຕ່ກະກິນໄດ້ນະ ເພາະເຮົາກະມັກເສັ້ນ ເຮົາຜູ້ໜຶ່ງທີ່ມັກເສັ້ນຫັ້ນນະ. ນີ້ກະຕົ້ມເສສວນໃສ່ກຸ້ງ ເຂົ້າກັນບັກຄັກໆ ກິນໄປແດ່ລະກະຢາກນອນເດ້ ມັນດຶກແລ້ວ ປະມານ 9 ໂມງເຄິ່ງ 10 ໂມງນີ້ແຫຼະ ເຮົາກິນດຶກແລ້ວ ມັນກະຢາກນອນ ກິນກະບໍ່ຄັກປານໃດຫັ້ນນະ.